ມາຕໍ່ EP 2 ທີ່ຕ້ອມຕອບເປົ່າເຕົາແກັດມື້ນັ້ນ. ພໍແຕ່ເຮັດໄຂ່ດາວແລ້ວໆ ກິນເຂົ້າແລ້ວປຸບ ຕ້ອມຕອມກໍນຶກຂຶ້ນໄດ້ວ່າ ເຄື່ອງທີ່ຊື້ມື້ນັ້ນຫັ້ນນະ ຍັງບໍ່ໄດ້ມ້ຽນເຄື່ອງປານນີ້ ຈົນວ່າ 11 ໂມງເຄິ່ງ. ເມົາແຕ່ດີໃຈເດ້ ທີ່ໄດ້ເຕົາໄຟຟ້າໃໝ່. ຕ້ອມຕອມຄົນໜຶ່ງແຫຼະ ເປັນຄົນທີ່ມັກເຫີເວລາຊື້ເຄື່ອງເຂົ້າໃໝ່ ໂດຍສະເພາະແມ່ນເຄື່ອງຢູ່ໃນເຮືອນຄົວ. ເພາະໂດຍສ່ວນຕົວແລ້ວ ຕ້ອມຕອມເປັນຄົນມັກແຕ່ງຢູ່ຄົວກິນ ເຖິງຊິແຊບບໍ່ແຊບກະຢ່າ ຂອງກິນຂຶ້ນກັບຜູ້ມັກ ລົດຊາດຂຶ້ນກັບຜູ້ແຕ່ງຫັ້ນນາ. ການທີ່ເຮົາຮຽນຈົບບັນຊີມາ ໄດ້ຢູ່ຫ້ອງຄົວ ແຕ່ງຢູ່ຄົວກິນໃຫ້ສາມີ ຊິເຮັດຈັ່ງໃດໄດ້? ມັນຄືໜ້າທີ່ຂອງເຮົາ. ຄັນບໍ່ເອົາຜົວ ກະເຫັນແຕ່ນັ່ງຢູ່ຮ້ານເຫຼົ້າຮ້ານເບຍ ເຊຍກັນກິນເບຍຄືແນວຕີມວຍ ບັດກັບບ້ານພັດນອນຕື່ນຊ່ວຍ ຮີບອອກລ້າງຖ້ວຍ ພັດວ່າຍັງເມົາຄ້າງ ໃສ່ເຈັບຫົວ. ອັນນີ້ກະເວົ້າຫຼິ້ນເວົ້າຫົວດອກເດີ. ມີໃຜເປັນຄືກັນບໍ່ ເວລາອອກຕະຫຼາດ ເຫັນຫຍັງກະຢາກຊື້ໄປໝົດ ຈົນບໍ່ມີເງິນຄ້າງຖົງພຸ້ນແຫຼະ. ອັນນີ້ບໍ່ ເພິ່ນເອີ້ນວ່າຕາໃຫຍ່ກ່ອນທ້ອງ. ຕອນນີ້ກຳລັງມ້ຽນເຄື່ອງໃກ້ແລ້ວ. ຕັດພາບມາຕອນໃສ່ຊຸດນອນ. ກ່ອນຈະເຂົ້ານອນກໍຕ້ອງບຳລຸງໜ້າ. ແລ້ວພົບກັນວິດີໂອໜ້າເດີ. ສຳລັບມື້ນີ້ຕ້ອມຕອມ ບາຍບາຍ.